ບາຍດີ, ມື້ນີ້ຈະມາແນະນຳການຕິດຕັ້ງແອັດເສີບ ແລະກະຄອນຟິກເວັບໄຊຂອງໂຮມເວີກ 2 ວິຊາບໍລິຫານເຄື່ອງແມ່ຂ່າຍ. ທຳອິດເລີຍໃຫ້ທຸກຄົນດາວໂຫຼດເວັບບ້ານທັງສອງນີ້ມາກ່ອນ, ໂດຍຈະຖິ້ມລິງດາວໂຫຼດໄວ້ໃຫ້ໃນດີສະຄຣິບຊັນນີ້ເນາະ ຫຼືວ່າສາມາດພິມລິງຕາມນີ້ເລີຍ. ຫຼັງຈາກທີ່ດາວໂຫຼດແລ້ວແລ້ວ ໃຫ້ກົດເຂົ້າໄປໃນໂຮມເວີກ 2 ເລີຍ, ເຊິ່ງຈະເຫັນວ່າ ຈະເຫັນແອັດເສີບເນາະ, ໃຫ້ດັບເບິນຄລິກເລີຍ. ກົດເນັກ ໄອແອກຣີ ເນັກ ເນັກໄປ. ມາຮອດໜ້ານີ້ແລ້ວ ໃຫ້ທຸກຄົນມາປ່ຽນພອດ ຄືປ່ຽນພອດຕົວນີ້ເປັນ 81. ພາສເວີດແມ່ນໃຫ້ທຸກຄົນໃສ່ລະຫັດເລີຍເນາະ ແລ້ວກະມີພາສເວີດນະຄັບ. ຫຼັງຈາກທຸກຄົນຕັ້ງລະຫັດແລ້ວແລ້ວ ນີ້ຈະແມ່ນລະຫັດຂອງ MySQL ເຮົາເນາະ, ໃຫ້ທຸກຄົນກົດອິນສະຕໍເລີຍ, ແຕ່ວ່າໃນເຄື່ອງນີ້ອິນສະຕໍແລ້ວ ແລ້ວຈະບໍ່ໄດ້ອິນສະຕໍອີກ. ຫຼັງຈາກເຮົາອິນສະຕໍແລ້ວແລ້ວເນາະ ໃຫ້ທຸກຄົນມາເທສເບິ່ງວ່າເຮົາຕິດຕັ້ງສຳເລັດບໍ່ ໂດຍເຂົ້າເວັບບຣາວເຊີໃດໜຶ່ງ ແລ້ວພິມວ່າ localhost .2.81 ເນາະ. ຖ້າວ່າໄຟຂຶ້ນແບບນີ້ ຖືວ່າຕິດຕັ້ງສຳເລັດແລ້ວເນາະ. ທຸກຄົນເຂົ້າມາ phpMyAdmin ເລີຍ ກົດທະບຽນ. ຫຼັງຈາກນັ້ນໃຫ້ໃສ່ວ່າ ຮູດ ລະຫັດແມ່ນລະຫັດທີ່ເຮົາຕັ້ງເມື່ອກີ້ນີ້ເນາະ, ລະຫັດຂອງ MySQL. ໂກໄປເລີຍນະຄັບ. ນີ້ກໍຈະແມ່ນໜ້າຕາດາຕາເບສຂອງເຮົາ. ຫຼັງຈາກເຮົາຮອດໜ້ານີ້ ຖືວ່າສຳເລັດໄປແລ້ວຂັ້ນຕອນໜຶ່ງ. ຕໍ່ມາໃຫ້ເຮົາມາຢູ່ໂຮມເວີກ 2 ໃຫ້ເຮົາມາແຕກໄຟລ໌ osCommerce ກັບ Pure Shopping ເນາະ. ເຊິ່ງໃນນີ້ແອັກແທຣັກໄຟລ໌ຮຽບຮ້ອຍແລ້ວ, ໃຫ້ທຸກຄົນກັອບໄຟລ໌ທັງສອງໄຟລ໌ນີ້ ກັອບປີ້ມາໄວ້ຢູ່ທີ່ຊ່ອງ C ແອັບເສີບ ແລ້ວກະ www ເນາະ, ໃຫ້ທຸກຄົນມາວາງໃສ່ໃນນີ້ເລີຍ. ຫຼັງຈາກວາງແລ້ວແລ້ວ ກໍຈະໄດ້ໄຟລ໌ທັງສອງໄຟລ໌ເນາະ. ແນະນຳໃຫ້ປ່ຽນຊື່ ເພື່ອເວລາເຮົາເສີດເວັບໄຊຈະໄດ້ງ່າຍຕໍ່ການເສີດເນາະ ນະຄັບ. ໃນນີ້ຈະລຶບເວີຊັນອອກ. ໂອເຄ ຕໍ່ມາເຮົາຈະມາຄອນຟິກ osCommerce ກ່ອນເນາະ, ກໍຄືເຮັດຄືເກົ່າເລີຍ localhost 81 ສະແລັດ ຊື່ຂອງ osCommerce ເນາະ ທີ່ເຮົາປ່ຽນເມື່ອກີ້ນີ້. ຫຼັງຈາກໃນໜ້ານີ້ແລ້ວ ໃຫ້ກົດບ່ອນນີ້ ສຕາດ ໃຫ້ເຮົາມາກັບມາທີ່ໜ້າດາຕາເບສ ໃຫ້ເຮົາຕັ້ງສ້າງດາຕາເບສໃໝ່ກ່ອນ. ໃຫ້ທຸກຄົນມາກົດນິວ ໃສ່ຊື່ດາຕາເບສ ໃນນີ້ຈະໃສ່ວ່າ osCommerce. ໂອເຄ ເຖິງເວລາໃຫ້ເຮົາຄຣີເອດໄດ້ເລີຍ. ມາຕໍ່ທີ່ຄອນຟິກເນາະ, ຕົວນີ້ໃຫ້ໃສ່ຢູເຊີເນມຂອງດາຕາເບສ ໃສ່ວ່າຮູດ ແລ້ວກໍລະຫັດຂອງດາຕາເບສເຮົາ ແລະ ດາຕາເບສເນມກໍຄືຊື່ດາຕາເບສທີ່ເຮົາສ້າງເມື່ອກີ້ນີ້ ເປັນປະມານນີ້. ຈາກນັ້ນກໍຈະ ໂອເຄ ຄອນທິນິວໄປເລີຍ. ຕອນນີ້ໃຫ້ເຮົາມາໃສ່ສະໂຕເນມ ໃສ່ຕາມນີ້ເລີຍເນາະ ຕາມທີ່ມັນ ແນະນຳ username ກັບ password ຕັ້ງແລ້ວໃຫ້ຈື່ໄວ້ເນາະ ວ່າເຮົາຕັ້ງແນວໃດ continue ໄປເລີຍ. ໂອເຄ ມາຮອດຂັ້ນຕອນນີ້ແມ່ນເຮົາກໍສຳເລັດແລ້ວ. ຕົວນີ້ຈະເປັນ front end ຫຼືວ່າເບື້ອງໜ້າຂອງເວັບເຊີເວີ. ອີກອັນໜຶ່ງກໍຈະເປັນເບື້ອງຫຼັງ ຫຼືວ່າ back end. ຕົວນີ້ໃຫ້ເຮົາໃສ່ username ກັບ password ທີ່ເຮົາຕັ້ງໄວ້ເມື່ອກີ້ນີ້. ລອງ login ເຂົ້າໄປເບິ່ງ. ໂອເຄ ກໍຈະເປັນໜ້າຕາແບບນີ້. ມາຮອດນີ້ກໍຖືວ່າການ config ຂອງ OS Commerce ເຮົາກໍສຳເລັດແລ້ວ. ຕໍ່ມາຈະມາແນະນຳການ config ຂອງ Sale Shopping ເນາະ ຂອງຕົວນີ້. ເຮັດຄືເກົ່າເລີຍ ກໍຄືເປີດເວັບ browser ມາເນາະ localhost 81 Sale Shopping ນະຮະ ເປີດໄປເລີຍ. ໂອເຄ ມາໜ້າທຳອິດ ມັນຈະໃຫ້ເຮົາເລືອກພາສາເນາະ. Continue Site name ຕົວນີ້ໃຫ້ເຮົາໃສ່ root ຄືເກົ່າ. ຕົວນີ້ແມ່ນຈະໃສ່ລະຫັດຂອງ database. ໂອເຄ ປະມານນີ້. ຈາກນັ້ນໃຫ້ເຮົາມາ continue ໄປເລີຍ. ອໍ ອີເມວໃສ່ບໍ່ຖືກເນາະ ບໍ່ໃສ່ @gmail. ໂອເຄ. ຕົວນີ້ມັນ connect SQL ບໍ່ໄດ້ເນາະ ສະແດງວ່າເຮົາໃສ່ລະຫັດບໍ່ຖືກ. ໃນນີ້ໃສ່ລະຫັດບໍ່ຖືກ. ໂອເຄ ຫຼັງຈາກເຮົາໃສ່ຖືກແລ້ວເນາະ ມັນຈະມີ database ໃຫ້ເຮົາ. ອໍ ໃນນີ້ລືມສ້າງ database ແນະນຳໃຫ້ທຸກຄົນສ້າງ database ກ່ອນ. ໃສ່ວ່າ Pure Shopping create database ມາເລີຍຄືກັນ. ລອງ reload ເບິ່ງ. ເດ Pure Shopping ເຮົາກໍຈະຂຶ້ນມາ ຄລິກໃສ່ແລ້ວກໍ continue ເລີຍ. ຂໍຖ້າແປັບໜຶ່ງ. ໃຫ້ເຮົາໃສ່ອີເມວ ໃສ່ nickname ແລ້ວກໍໃສ່ລະຫັດຜ່ານ. ໃຊ້ແຕ່ຕົວໝາຍດາວກໍໄດ້ເນາະ ເພື່ອຄວາມໄວ. ທີ່ມັນມີໝາຍດາວ ກໍ continue ໄປເລີຍ. ໂອເຄ ມາຮອດໜ້ານີ້ກໍຖືວ່າສຳເລັດໄປແລ້ວຂັ້ນຕອນໜຶ່ງ. ສັງເກດວ່າມັນຈະແນະນຳໃຫ້ເຮົາໄປ delete file ທີ່ installation ເນາະ. ໃຫ້ເຮົາມາທີ່ Pure Shopping ຢູ່ຊ່ອງ C ຢູ່ໃນ www ກົດເຂົ້າໄປເລີຍ ແລ້ວຫາ installation ເນາະ ຄືຕົວນີ້ ໃຫ້ເຮົາລຶບຖິ້ມໄປເລີຍ. ໂອເຄ ຫຼັງຈາກນັ້ນໃຫ້ເຮົາລອງມາ reload ເວັບໄຊຂອງເຮົາອີກຄັ້ງໜຶ່ງ. ລອງ login ເຂົ້າໄປລອງເບິ່ງ. ໂອເຄ ກໍຈະເປັນປະມານນີ້ເນາະ. ມາຮອດນີ້ກໍຖືວ່າສຳເລັດແລ້ວ. ສຳລັບ homework 3 ກໍຈະເຮັດຄືກັນເລີຍ, ແຕກໄຟລ໌ມາແລ້ວກະ config ເວັບໄຊຕາມທີ່ມັນບອກ. ມາຮອດນີ້ກໍຈົບແລ້ວ. ສຳລັບໃຜທີ່ບໍ່ເຂົ້າໃຈຕົວໃດ ສາມາດ ຄອມເມັນຖາມໄດ້ກໍໄດ້ເນາະ. ໂອເຄ ຂໍຂອບໃຈ.